ຄັນມີລົດກໍຢາກຮຽນ ແຕ່ວ່າບໍ່ມີລົດ ກໍຄວາມຄິດວ່າບໍ່ຢາກຮຽນເລີຍ ບໍ່ມີລົດ. ຢາກຊື້ໃຫ້ລູກ ຢາກໃຫ້ລູກມີຄວາມຮູ້ແດ່ ແບບຈັບໂທລະສັບ ແບບວ່າເວລາຄິດຮອດແມ່ບໍ່ ຫຼືວ່າແມ່ຄິດຮອດໂທຫາກັນ. ເອີຍ ບໍ່ແມ່ນ ຜູ້ນັ້ນໃຫຍ່ ມາ ມາ ຄົນໜຶ່ງ ບໍ່ແມ່ນ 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 ຜູ້ນີ້ ຜູ້ເປັນອ້າຍ ໂດຍ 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 ນີ້ 3000 2000 2000 5000 10000. ມາພົບມາພໍ້ກັນຄືເກົ່າພີ່ນ້ອງເອີຍເນາະ ມາພົບມາພໍ້ EP ທີ 2 ຕໍ່ຈາກ EP ທີ 1 ພີ່ນ້ອງເອີຍເນາະ. ເມື່ອກີ້ນີ້ກະບ່າວຕູນກັບບ່າວໂກ້ກະມາຫານ້ອງສາລີ ພໍດີນ້ອງສາລີເພິ່ນຢູ່ອັນນະ ສວນເນາະ. EP ນີ້ກະມາເຈີ ມາພົບມາພໍ້ກັບອັນນະ ນ້ອງສາລີ ແລ້ວກະແມ່ຂອງນ້ອງສາລີເນາະ. ເອົາ ກາບທັກທາຍສະບາຍດີເດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍມາຢ້ຽມມາຢາມນັ້ນແຫຼະ ມາຢ້ຽມມາຢາມນ້ອງສາລີເພິ່ນ ວ່າຊີວິດດຽວນີ້ເປັນຈັ່ງໃດເນາະ. ຫຼັງຈາກທີ່ແມ່ມາຢູ່ບ້ານປະມານສອງສາມມື້ນີ້ແຫຼະ ກໍຊິຖາມຊິໄຖ່ວ່າເປັນຈັ່ງໃດເນາະ. ສະບາຍດີໝົດທຸກຄົນເລີຍເດີ. ໂດຍ ໂດຍ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ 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 ເມື່ອກີ້ນີ້ຕັດຟືນເນາະ ເມື່ອຍບໍ່? ໂດຍ ບໍ່ປານໃດ. ຊື່ຈັ່ງໃດລະນີ້ ລືມລະ. ນາງນ້ອຍ ນາງນ້ອຍ. ສະບາຍດີພໍ່ເຖົ້າແມ່ເຖົ້າເດີ. ໂດຍ ສະບາຍດີ ສະບາຍດີ ໂດຍ ສະບາຍດີ ໂດຍ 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 ໂດຍ. ນາງນ້ອຍເນາະ ຂີ່ລົດກັບບ່າວຕຽງນີ້ປວດຮາກ ຮາກແຕກຮາກແຕນແມ່ນບໍ່? ໄປຕະຫຼາດຕອນນັ້ນກັບບ່າວຕຽງ ຮາກແຕກຮາກແຕນເລີຍ. ສະບາຍອີກຄັ້ງເດີແມ່ເດີ ແມ່ແຈ່ວເນາະ. ກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງ. ເອົ້າ ເມື່ອກີ້ວ່າແລ້ວ. ແມ່ຍັງ ແຕ່ວ່ານ້ອງແລ້ວ. ນ້ອງສາລີແລ້ວ ແຕ່ວ່າແມ່ຍັງ. ໂດຍ ຍັງບໍ່ທັນໄດ້ກິນເຂົ້າເນາະ. ອັນນີ້ນ້ອງ ອັນນີ້ແມ່ນບໍ່ ຜູ້ຝາແຝດແມ່ນບໍ່? ແມ່ນ. ໂດຍ ຝາແຝດກຳລັງດື້ເນາະ. ສ່ຳນີ້ກຳລັງດື້ຢູ່ພີ່ນ້ອງເນາະ. ໂດຍ ກະບໍ່ມີຫຍັງຫຼາຍ ເມື່ອກີ້ນີ້ວ່າກະຊິຖາມນ້ອງສາລີ ກະມັນຢາກຄາແດ່ ເພາະວ່ານ້ອງສາລີເຮັດວຽກພີ່ນ້ອງເອີຍ ກໍເລີຍບໍ່ໄດ້ຖາມລາຍລະອຽດເປັນແນວໃດແນວໃດ. ເພາະບ່າວຕູນກໍເຫັນນຳຄລິບຂອງບ່າວຍາວບໍ່ ຫຼືວ່າບ່າວຫຼີບໍ່ ທີ່ນ້ອງສາລີວ່າຊິຮຽນຮອດຫ້ອງ ມ.4 ເພິ່ນວ່າເນາະ. ພໍດີທາງຜູ້ໃຫຍ່ເພິ່ນກໍເລີຍໂທມາຖາມວ່າ ຈະໄດ້ນ້ອງສາລີຊິອອກໂຮງຮຽນບໍ່ ເພິ່ນວ່າ. ບ່າວຕູນລອງໄປຫາເບິ່ງ ນ້ອງຊິອອກໂຮງຮຽນບໍ່ນະ. ສິ່ງຫຼັກໆທີ່ຜູ້ໃຫຍ່ເພິ່ນຫ້າມຄື ໜຶ່ງ ບໍ່ໃຫ້ອອກໂຮງຮຽນເພິ່ນວ່າ, ສອງນີ້ ບໍ່ໃຫ້ເອົາຜົວເພິ່ນວ່າ ເພາະວ່າຍັງນ້ອຍຫັ້ນນະ. ນ້ອຍສ່ຳນີ້ຍັງແບບລ້ຽງໃຜບໍ່ໄດ້, ຄວາມຄິດຍັງບໍ່ທັນໄດ້ເປັນຜູ້ໃຫຍ່, ຄວາມຮັບຜິດຊອບບໍ່ທັນມີ. ກໍມີ ບໍ່ແມ່ນວ່າບໍ່ມີ ແຕ່ບໍ່ທັນຫຼາຍເນາະ, ກໍບໍ່ຢາກໃຫ້ນ້ອງແບບແບກຮັບພາລະຫຼາຍຫັ້ນນະ. ຈັ່ງໃດຊິຖາມແມ່ ຈັ່ງໃດແບບວ່າ ຄືນ້ອງສາລີວ່າຊິອອກໂຮງຮຽນນີ້ ບັນຫານ້ອງສາລີນີ້ ທີ່ບ່າວຕູນຖາມໃນຄລິບກ່ອນນີ້ ເພິ່ນວ່າບໍ່ມີລົດນີ້ ແມ່ກໍຍັງຢາກໃຫ້ນ້ອງຮຽນຢູ່ບໍ່ ຫຼືວ່າແນວໃດ? ແມ່ນ ຢາກໃຫ້ນ້ອງຮຽນຈົນຈົບ. ຈົນຈົບ ແຕ່ວ່າຍັງຄາຍາກ ເຮົາທີ່ບໍ່ມີລົດ. ໂດຍ ໂດຍ ເພາະວ່າຫາລັດຫາທາລົດເຂົາກໍບາງເທື່ອກໍໄດ້ຂີ່ ບາງເທື່ອກໍບໍ່ໄດ້ຂີ່. ໂດຍ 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 ໂດຍ. ມັນຍາກບ່ອນຫັ້ນ. ໂດຍ ໂດຍ ໂດຍ. ຈະໄດ້ນ້ອງສາລີຊິອອກບໍ່ໂຮງຮຽນນີ້ ຮອດ ມ.4 ບໍ່ ໄດ້ຍິນນ້ອງວ່າຮອດ ມ.4. ບໍ່ຮູ້ ຂະໜາດເດືອນນີ້ກໍຍັງບໍ່ຜ່ານ. ເດືອນນີ້ບໍ່ຜ່ານ? ໂດຍ ຂະໜາດເດືອນນີ້ຊິໄປກໍຍັງບໍ່ຜ່ານ ບໍ່ໄດ້ໄປນຳໝູ່ ອາດຊິຕົກ. ກໍຄືເດືອນນີ້ກໍຊິໄປໂຮງຮຽນກໍຍັງບໍ່ໄດ້. ໂດຍ ເພາະວ່າບໍ່ມີລົດແດ່. ໂດຍ. ອໍ ເນາະ ພີ່ນ້ອງເນາະ ຄືນ້ອງສາລີບໍ່ມີລົດ ພີ່ນ້ອງເອີຍເນາະ. ບັນຫາຂອງນ້ອງສາລີນີ້ແມ່ນບໍ່ມີລົດ ຖ້າມີລົດກໍຄືໄດ້ໄປໂຮງຮຽນທຸກມື້. ໂດຍ. ເນາະ ແຕ່ວ່າໃນແນວຄິດຈິດໃຈນີ້ບໍ່ໄດ້ຄິດຢາກອອກຕິ? ໂດຍ ກໍຄັນມີລົດກໍຢາກຮຽນ ແຕ່ວ່າບໍ່ມີລົດ ກໍຄວາມຄິດວ່າບໍ່ຢາກຮຽນເລີຍ ບໍ່ມີລົດ. ອໍ ແບບວ່າທໍ້. ໂດຍ ທໍ້ເລີຍ ບໍ່ມີລົດ. ອໍ ແບບວ່າບໍ່ມີລົດທໍ້ ທໍ້ກໍເລີຍບໍ່ຢາກຮຽນ. ໂດຍ. ແນວນັ້ນເນາະ. ບັດຮຽນກໍຍາກ. ປະສົບການແນວໃດ ໄປໂຮງຮຽນແຕ່ລະມື້ນີ້ ຍາມແບບຂີ່ລົດນຳໝູ່ນີ້ ຮູ້ສຶກແບບມີຄວາມຫຍຸ້ງຍາກແນວໃດ? ກໍຍາກ ບາງເທື່ອໄດ້ໄປ ບາງເທື່ອບໍ່ ກໍສ່ວນຫຼາຍບໍ່ໄດ້ໄປ. ຍ້ອນຫຍັງຈຶ່ງວ່າຈັ່ງຊັ້ນ? ກໍບໍ່ໄດ້ໄປໂຮງຮຽນຄືໝູ່ຕະຫຼອດ ເລີຍທໍ້. ລົດກໍບໍ່ມີ. ຄວາມຫຍຸ້ງຍາກຂອງນ້ອງກໍບໍ່ມີລົດ ແລ້ວກໍ ເພາະວ່າຕອນນີ້ປັດຈຸບັນນີ້ຂີ່ນຳໝູ່. ໂດຍ. ຖ້າແມ່ນໝູ່ບໍ່ໄດ້ໄປໂຮງຮຽນຄືຂາດ. ໂດຍ ຕອນໄປອາດໝູ່ໄປປະ ບາງຄັ້ງກໍໝູ່ໄປນຳຜູ້ອື່ນ. ທີ່ໝູ່ໄປປະນະ ແມ່ນນ້ອງຕື່ນສວຍບໍ່? ບໍ່ ແບບບາງທີກໍລາວເອົາໄປຜູ້ອື່ນແບບນີ້. ບາງເທື່ອລາວຂີ່ແບບລົດລາວ ແຕ່ລາວເອົາຜູ້ອື່ນໄປນຳ. ໂດຍ ຜູ້ອື່ນຂໍຂີ່. ຫຼືວ່ານ້ອງອັນນ່າ ກໍຄື ຂໍໂທດເດີ ຫຼືວ່ານ້ອງຂີ່ແບບວ່າເຮົາບໍ່ມີເງິນນະນະ ເຮົາບໍ່ໄດ້ຕື່ມນ້ຳມັນບໍ່ ໝູ່ຈຶ່ງບໍ່ໃຫ້ຂີ່ນຳ? ຕື່ມ. ເລື່ອງຕື່ມນ້ຳມັນກໍຕື່ມຢູ່ ຖ້າໄດ້ລາວເອົາກໍໃຫ້ເທົ່ານັ້ນ ກໍອາທິດລະ 40 ພັນ. ອາທິດລະ 40 ພັນ. ໂດຍ ໃຫ້ເພື່ອນ ໄປໂຮງຮຽນອາທິດລະ 40 ພັນ ຖ້າເປັນເງິນບາດກໍປະມານຢູ່ເທົ່າໃດກໍບອກໂກ້ 40 ພັນ 70 ບາດເນາະ. ປະມານ 70 ບາດຕໍ່ທິດເນາະ. ໂດຍ. ປະມານ 70 ປາຍນັ້ນແຫຼະ 70 ປາຍບາດ ຄັນເປັນເງິນບາດ ເງິນກີບກໍ 40 ພັນກີບ ກໍຄືຕື່ມປະມານວ່າວັນຈັນ ວັນຈັນກັບວັນພຸດບໍ່ ຫຼືວ່າວັນຈັນກັບວັນພະຫັດບໍ່ ຊິຕື່ມໃຫ້ເນາະ. ໂດຍ ໃຫ້ເລີຍ ບາງເທື່ອກໍໃຫ້ເງິນເລີຍ. ໃຫ້ ບາງເທື່ອກໍໃຫ້ເງິນເລີຍ 40 ພັນຫັ້ນ. ໂດຍ ໃຫ້ລາວຕື່ມເອງ. ທຸກທິດແບບນັ້ນເລີຍເນາະ. ໂດຍ ແຕ່ວ່າບາງເທື່ອກໍບໍ່ໄດ້ໄປ ກໍ ກິນເຂົ້າກິນນ້ຳເດ້ ກິນເຂົ້າກິນນ້ຳແມ່ນກິນເຂົ້າຢູ່ພຸ້ນເນາະ ມາກິນຢູ່ເຮືອນ. ໂດຍ. ມັນບໍ່ເປືອງບໍ່ ກິນເຂົ້າຢູ່ເຮືອນ? ຄືບໍ່ກິນຢູ່ໂຮງຮຽນເລີຍ ເຮົາບໍ່ມີເງິນເດ້. ກະລາວກໍເມືອ ແບບເມືອເຮົາກໍຖືເຂົ້າໄປນຳ ຈັກໜ້ອຍຕອນແລງລາວມາໂຮງຮຽນ ເຮົາກໍຂີ່ເມືອນຳ. ກະເມືອກິນຢູ່ນີ້ ອາຫານກໍຢູ່ນີ້ມີ ກໍຍັງມີລະ ກໍຍັງມີແນວກິນ ແຕ່ວ່າຢູ່ຫັ້ນບໍ່ມີ ນ້ອງມີເງິນ ກໍວ່າຊິໄປເອົາໄປກໍບໍ່ ນ້ອງບໍ່ເຄີຍຢູ່ ຕອນເຄີຍຢູ່ແລກໆ ກະໂທລະສັບເສຍ. ອໍ ຕອນຢູ່ພຸ້ນ ກິນເຂົ້າຢູ່ພຸ້ນໂທລະສັບເສຍ. ໂດຍ ບໍ່ເຄີຍຢູ່ ບັດຢູ່ກໍໂທລະສັບເສຍ. ອໍ ກໍຄືຄວາມໝາຍຂອງນ້ອງສາລີ ຄືບໍ່ເຄີຍກິນເຂົ້າຢູ່ໂຮງຮຽນ ແຕ່ວ່າຕອນນັ້ນນ້ອງມີໂທລະສັບເນາະ. ໂດຍ. ມີໂທລະສັບແລ້ວ ຂອງແມ່ໂອນເງິນໃຫ້ຊື້. ອໍ ຂອງແມ່ແຈວນີ້ໂອນເງິນມາໃຫ້. ໂດຍ. ຊື້ເທົ່າໃດໂທລະສັບຫັ້ນ? ກໍ 2 ລ້ານ. 2 ລ້ານ 2 ລ້ານຖ້ວນບໍ່ ຫຼືວ່າປາຍ? ປາຍ 2 ລ້ານຖ້ວນ. 2 ລ້ານກໍປະມານຢູ່ຈັກພັນ ບ່າວໂກ້? ຮະ? 2 ລ້ານ ພັນປາຍເນາະ. 2 ລ້ານບໍ່? ເອີ 2,000 ປາຍເນາະ. 2 ລ້ານບໍ່? ແມ່ນ. 2 ລ້ານເງິນເຮົານີ້. ແມ່ນ. 4,000 ເດ້. 4,000 ບໍ່? ເອີ. 4,000 ປາຍ 3,000 ປາຍ 3,000. 4,000 4,000. 4,000 ບໍ່? ເອີ 4,000 4,000 ນັ້ນແຫຼະ ເງິນ ກໍຄືເງິນເດືອນຂອງແມ່. ໂດຍ. ແມ່ກໍ ແລະແມ່ເດ້ທີ່ໂອນເງິນໃຫ້ລູກຊື້ໂທລະສັບນີ້ ຮູ້ສຶກຈັ່ງໃດ ແບບຢາກຊື້ໃຫ້ລູກ? ຢາກຊື້ໃຫ້ລູກ ຢາກໃຫ້ລູກມີຄວາມຮູ້ແດ່ ແບບຈັບໂທລະສັບ ແບບວ່າເວລາຄິດຮອດແມ່ບໍ່ ຫຼືວ່າແມ່ຄິດຮອດໂທຫາກັນແບບນັ້ນ. ອໍ ເນາະ ກໍເລີຍຕັ້ງໃຈຢາກຊື້ໃຫ້ລູກ. ແມ່ນ ແບບເວລາເຮົາເປັນຫ່ວງ ແມ່ເປັນຫ່ວງ ແມ່ໂທຖາມວ່າລູກຢູ່ໃສ ຢູ່ໃສແບບນັ້ນ. ກໍຄືຢາກຖາມຊີວິດໃນຄອບຄົວບໍ່? ໃຊ່ ຄືຢາກຖາມແບບຊີວິດໃນຄອບຄົວບໍ່ ເປັນອັນນີ້ເປັນອັນນັ້ນເນາະ. ນ້ອງສາລີເດ້ ຮູ້ສຶກຈັ່ງໃດທີ່ແມ່ນັ້ນນະ ຊື້ໂທລະສັບໃຫ້? ກໍຮູ້ສຶກດີໃຈ. ດີໃຈເນາະ. ໂດຍ ຄິດວ່າຊິໄດ້ລົມນຳແມ່ ແຕ່ສຸດທ້າຍກໍເອົາໄປ. ປະມານໃຊ້ຈັກເດືອນໂທລະສັບຫັ້ນ? ບໍ່ຮອດເດືອນ. ບໍ່ຮອດເດືອນ ບໍ່ລັກເລີຍ? ໂດຍ. ບໍ່ໄດ້ຕັ້ງລັອກໜ້າຈໍບໍ່? ຕັ້ງ. ຕັ້ງ ແຕ່ບໍ່ມີຂ່າວໆເລີຍບໍ່ ວ່າ ບໍ່ມີ ມີຄົນເຫັນໂທລະສັບ? ຄິດວ່ານັກຮຽນກັນເອງບໍ່ລັກ ຫຼືວ່າຄົນອື່ນມາລັກ? ບໍ່ ຄົນອື່ນ. ຄົນອື່ນ. ໂດຍ ຄົນບໍ່ໄດ້ຮຽນຫັ້ນ? ໂດຍ. ແນວໃດຄືໝັ້ນໃຈວ່າຄົນອື່ນ? ກະອັນນີ້ບໍ່ຮູ້ຄືກັນ ແຕ່ບໍ່ແມ່ນຄົນຢູ່ໂຮງຮຽນ ຂ້ອຍຮູ້ ຂ້ອຍຈື່ ແບບເຂົາຜູ້ໜ້າ ແຕ່ວ່າຂ້ອຍຮູ້ທ່າທາງ. ຈື່ໜ້າຢູ່ບໍ່ຜູ້ນັ້ນ? ບໍ່. ຄັນຈື່ໜ້າໄປ ພາບ່າວຕູນໄປ ຊິໄປຖະຫຼົ່ມເຮືອນເນາະ. ຕອນເຂົາລັກຫັ້ນຂ້ອຍໄຫ້ເລີຍ. ໄຫ້ເລີຍ ຕອນໂທລະສັບເສຍໄຫ້ເລີຍ. ໂດຍ ອາຈານວ່າບໍ່ໄຫ້. ກໍຄ່ອຍໄຫ້ ຈົນເມືອເຮືອນກໍໄຫ້. ເນາະ ກໍຄືໂທລະສັບຂອງນ້ອງສາລີກໍຖືກລັກສະໄໝຮຽນພຸ້ນເນາະ. ໂດຍ. ແຕ່ວ່າຄວາມໂຊກຮ້າຍຍັງມີຄວາມໂຊກດີ ເພິ່ນວ່າເນາະ. ກໍຫຼັງຈາກຖືກລັກ ໂທລະສັບຖືກລັກຫັ້ນ ປະມານຈັກເດືອນ ພວກອ້າຍມາຫານ້ອງ? ບໍ່ຈື່ຄືກັນ. ບໍ່ຈື່ຫວາ? ໂດຍ. ເນາະ ຕອນນີ້ກໍຍັງຢາກມີບໍ່ໂທລະສັບຫັ້ນ? ກໍຢາກຢູ່. ແຕ່ວ່າດ້ວຍຄວາມວ່າບໍ່ມີເງິນເນາະ. ໂດຍ. ກໍເລີຍຄວາມຢາກຫັ້ນມັນກໍຫາຍໄປເລີຍ ເພາະວ່າບໍ່ມີເງິນ. ກະທັ່ງຜູ້ໃຫຍ່ເພິ່ນກະຖາມຢູ່ວ່າ ບ່າວຕູນມີບໍ່ເຟສອັນນ້ອງສາລີ ເພິ່ນວ່າ ເພິ່ນວ່າເພິ່ນຢາກຕິດຕາມນ້ອງສາລີ ເພິ່ນວ່າເພິ່ນບໍ່ສະແດງໂຕດອກ ຜູ້ໃຫຍ່ໃຈບຸນເດ້ ຜູ້ທີ່ຕິດຕາມເຈົ້າເດ້. ໂດຍ. ເພິ່ນວ່າເພິ່ນຢາກເບິ່ງຊີວິດການເປັນຢູ່ເຈົ້າ ການທີ່ເຈົ້າ ສົມມຸດວ່າເຈົ້າມີໂທລະສັບເນາະ ເຈົ້າລົງເຟສເປັນແນວໃດ ລົງຮູບລົງຫຍັງເປັນແນວໃດ ເພິ່ນວ່າເພິ່ນຢາກເຫັນ ອັນນ່າ ເພິ່ນວ່າເພິ່ນບໍ່ຢາກເບິ່ງຈາກທີ່ການເຮົາມາຖ່າຍຈັ່ງຊີ້ ເພິ່ນວ່າເພິ່ນຢາກເບິ່ງການເຄື່ອນໄຫວເຟສຂອງເຈົ້າເລີຍ ເພິ່ນວ່າຈັ່ງຊັ້ນເດ້. ແຕ່ວ່າດ້ວຍຄວາມວ່ານ້ອງສາລີກໍບໍ່ມີໂທລະສັບ ບ່າວຕູນຈັກຊິເອົາເຟສແນວໃດເນາະ ໄວ້ນ້ອງສາລີມີໂທລະສັບກ່ອນ ແລ້ວຊິເອົາເຟສໃຫ້. ໂດຍ. ເນາະ ແນວໃດນ້ອງ ຮູ້ສຶກແນວໃດທີ່ແບບວ່າເອື້ອຍນີ້ມີຄົນສົນໃຈຫຼາຍ? ຮະ ຮູ້ສຶກຈັ່ງໃດ? ເວົ້າບໍ່ເປັນ. ຮຽນຫ້ອງຫຍັງລະ? ປ.5. ຮຽນຫ້ອງ ປ.5 ຈັກປີລະເຮົາ? 11 ປີ. 11 ປີ ຮຽນຫ້ອງ ປ.5 ກໍສ່ຳຫຼານຂ້ອຍ ຫຼານຂ້ອຍ 10 ປີ ຮຽນ ປ.5 ແຕ່ວ່າຂຽນຊື່ຕົວເອງຍັງບໍ່ເປັນ. ຄືກັນ. ຄືກັນເລີຍ. ນັກຮຽນສະເໝີນີ້. ຊ່ວງນີ້ກໍໄດ້ຍິນບ່າວຄູວ່າເສັງບ້ານນາບ່າວຫັ້ນ ຊິໄປເສັງນາງນ້ອຍ. ຊິເອົາໄປເສັງຢູ່ຫັ້ນ. ໂດຍ. ເສັງຈົບ ປ.5 ບໍ່? ໂດຍ. ຫຼືວ່າເສັງນັກຮຽນເກັ່ງ? ຈົບ ປ.5. ຈົບ ປ.5 ໄປ ຈົບ ປ.5 ໄປເສັງຢູ່ບ້ານບ່າວຕູນບໍ່? ໂດຍ. ຄັນບໍ່ມີພີ່ນ້ອງຢູ່ຫັ້ນກໍໄປກິນເຂົ້າຢູ່ບ່າວຕູນກໍໄດ້ ແມ່ນບໍ່? ເຂົ້າບໍ່ຕ້ອງຖືກໍໄດ້ ມີເຂົ້າຢູ່ບ່າວຕູນ ໄປກິນຢູ່ຫັ້ນເລີຍ. ຈັກມື້ເສັງນະ? ບໍ່ຮູ້ຄືກັນ. ເອົາ ນາຍຄູບໍ່ໄດ້ບອກບໍ່? ມື້ໃດລະເສັງຫັ້ນ ມື້ໃດ? ວັນຈັນ. ວັນຈັນນີ້ບໍ່? ວັນຈັນອາທິດໜ້ານີ້ ອາທິດຊິມານີ້. ໂດຍ. ຄັນໄປລະ ຄັນສາລີໄປສົ່ງກະໄປເຮືອນນ້າບ່າວເລີຍ ນີ້ ໄປເຮືອນນ້າບ່າວຕູນເລີຍ ໄປກິນເຂົ້າກິນນ້ຳຢູ່ຫັ້ນເລີຍ ເຂົ້າບໍ່ຕ້ອງຖືກໍໄດ້ ມີເຂົ້າຢູ່ຫັ້ນ ເຫັນບໍ່? ມາຮຽນຫ້ອງ ປ.5 ພີ່ນ້ອງເອີຍ ຮຽນຫ້ອງ ປ.5 ແລ້ວຢາກຮຽນຕໍ່ບໍ່ ມ.1? ບໍ່ຮູ້ຄືກັນ. ແນວໃດຄືວ່າບໍ່ຮູ້? ບໍ່ມີເງິນ. ບໍ່ມີເງິນ. ໂດຍ. ເນາະ ບັນຫາຫຼັກໆກໍບໍ່ມີເງິນເນາະ ບ່າວຕູນກໍຈັກຊິວ່າຈັ່ງໃດເນາະ ທາງນ້ອງນ້ອຍ ຊື່ນາງນ້ອຍ ອັນນີ້ກໍເປັນນ້ອງສາວສາລີ ນ້ອງສາວຂອງນ້ອງສາລີ ຊື່ນາງນ້ອຍເພິ່ນນີ້ເນາະ. ແຕ່ວ່ານີ້ເປັນອີກພໍ່ໜຶ່ງແມ່ນບໍ່? ອີກພໍ່ໜຶ່ງ ຂໍໂທດຫຼາຍໆເລີຍທີ່ຖາມເລື່ອງເບື້ອງຫຼັງ. ອັນນີ້ພໍ່ອີກພໍ່ໜຶ່ງ ເຄີຍເຫັນແລ້ວບໍ່ໜ້າພໍ່? ບໍ່. ບໍ່ ບໍ່ເຄີຍເຫັນເນາະ. ເຈົ້າໂຕເນາະ ເປັນວ່າຕອນນັ້ນແຫຼະ. ອັນນີ້ອີກພໍ່ໜຶ່ງແມ່ນບໍ່ຜູ້ນີ້? ໂດຍ. ຜູ້ນີ້ກໍຝາແຝດ ແລ້ວກໍຜູ້ໃດອີກ? ສອງຄົນບໍ່? ສາມ. ສາມ ເອົາ ຜູ້ໜຶ່ງໄປໃສ? ໄປຫາພໍ່ ໄປຢູ່ນຳພໍ່. ໂດຍ. ອໍ ສະແດງວ່າຝາແຝດ ຜູ້ຝາແຝດນີ້ຢູ່ນຳແມ່. ໂດຍ ກໍບາງທີມາ ບາງທີ ມື້ນັ້ນກໍຢູ່ນຳຂ້ອຍ ເວລາລາວຄິດຮອດພໍ່ ເພາະລາວຮູ້ແຫຼະທາງໄປທາງມາ ໄປຫາພໍ່. ອໍ ໄປໆມາ ໆ. ໂດຍ. ສຳລັບໂຕນີ້ເດີ ສຳລັບເລື່ອງລູກນີ້ ຢ່າປາກ ຢ່າປາກ. ສຳລັບເລື່ອງລູກນີ້ ເຮົາບໍ່ສາມາດຫ້າມໄດ້ເດີ. ແມ່ນ. ລູກຊິໄປຫາພໍ່ ຫຼືຊິຢູ່ນຳແມ່ ເຮົາບໍ່ສາມາດຫ້າມໄດ້ ຈິດໃຈຂອງລູກນະ ເພາະວ່າການທີ່ພໍ່ແມ່ແຍກກັນ ມັນບໍ່ໄດ້ກ່ຽວກັບລູກເລີຍ ລູກບໍ່ໄດ້ຮູ້ຫຍັງ. ໃນເມື່ອລູກຄິດຮອດພໍ່ ຢາກໄປຫາພໍ່ກໍໄປ ຄິດຮອດແມ່ ຢາກມາຫາແມ່ກໍມາ ແນວນັ້ນ. ມັນຂຶ້ນກັບຄວາມຕັດສິນໃຈຂອງລູກ ແຕ່ວ່າການດູແລນະ ກໍເບິ່ງແຍງນຳກັນ ມີກໍໃຫ້ ບໍ່ມີກໍເບິ່ງໄປຈັ່ງຊັ້ນແຫຼະເນາະ. ພີ່ນ້ອງເນາະ ກໍຄືນ້ອງສາລີ ມາຖາມມາໄຖ່ເລື່ອງຮ່ຳເລື່ອງຮຽນ ພີ່ນ້ອງເອີຍ. ບັນຫາຂອງນ້ອງຄືບໍ່ມີລົດ ເພິ່ນວ່າເນາະ. ໂດຍ. ຕອນແມ່ບໍ່ຢູ່ນີ້ ຮູ້ສຶກຈັ່ງໃດ ໄປເບິ່ງລູກໆ ເບິ່ງນ້ອງໆນະ? ກໍເບິ່ງນ້ອງກໍຮູ້ສຶກດີໃຈຄືກັນ. ບໍ່ໄດ້ຕີບໍ່? ເອົາຄວາມຈິງ. ບໍ່ໄດ້ຕີ. ເດັກນ້ອຍບໍ່ຕີກັນ ນາງນ້ອຍກໍມີບາງທີ ບາງທີມີຂ້ອຍຕີ ແຕ່ວ່າບໍ່ແຮງ. ຕີສັ່ງສອນ. ໂດຍ. ກໍເຮັດໜ້າທີ່ແບບວ່າໜ້າທີ່ເປັນແມ່ວ່າຊັ້ນຊະ ແບບວ່າ ໂດຍ. ແບບວ່າເຈົ້າຂອງແບບຜູ້ໃຫຍ່ແດ່ ໃຫຍ່ສຸດໃນສາມສີ່ເອື້ອຍນ້ອງນີ້ແຫຼະເນາະ ແມ່ນບໍ່? ໂດຍ. ກໍຕີແບບສັ່ງສອນ ກໍບໍ່ວ່າກັນ ພີ່ນ້ອງເອີຍ ຕີສັ່ງສອນ ກໍບໍ່ໃຫ້ຕີຮອດ ເຂົາເອີ້ນວ່າຢາງຕົກເລືອດແຕກ ເຂົາເອີ້ນວ່າຈັ່ງຊັ້ນນະ ກໍໄປຕີຈັ່ງຊັ້ນມັນກໍຜິດ. ໂດຍ. ນະ ຕີແບບສັ່ງສອນ ຕົວຢ່າງວ່າເຂົາເຮັດຜິດປຸບ ຕີປັບ ເຂົາຮູ້ວ່າ ອັນນີ້ມັນບໍ່ໃຫ້ເຮັດເດີ ສັ່ງສອນແບບນັ້ນ. ບໍ່ແມ່ນວ່າໝູ່ຢູ່ຊື່ໆ ຄຽດຊັງແລ້ວໄປຕີ ບໍ່ແມ່ນເດ້. ຕົວຢ່າງວ່າເຮົາໃຊ້ວຽກ ຫຼືວ່າສັ່ງສອນນ້ອງຂີ້ດື້ ຕົວຢ່າງນ້ອງໄປຫຼິ້ນ ໄປລັກ ໄປຫຍັງ ໄປຈົກ ໄປຂີ້ລັກມັກຈົກຂອງຄົນອື່ນ ເຮົາກໍຕີ ເຂົາຮູ້ວ່າ ເວລາເຮົາໄປເຮັດແນວນີ້ ໝູ່ຕີເດີ ສະແດງວ່າແບບໝູ່ບໍ່ໃຫ້ຈັບ ບໍ່ໃຫ້ຈົກແລ້ວ. ໂດຍ. ເນາະ ຈັ່ງຊັ້ນ ການສັ່ງສອນນ້ອງນຸ່ງ ກໍບໍ່ວ່າແຕ່ນ້ອງດອກ ບ່າວຕູນເອງກໍເຄີຍຕີນ້ອງ ນ້ອງສາວ ແຕ່ກີ້ນ້ອງສາວບໍ່ຟັງຄວາມເດ້ ນ້ອງສາວເດ້ ດຽວນີ້ລາວເອົາຜົວແລ້ວ ແຕ່ວ່າດຽວນີ້ກໍບໍ່ເປັນຫຍັງ ຮັກແພງກັນ ແຕ່ວ່າສະໄໝບ່າວຕູນຕີກໍຍັງນ້ອຍໆດອກ ສ່ຳນີ້ລະ ສ່ຳນ້ອງເຈົ້າແລ້ວນະ ບ່າວຕູນກໍຍັງນ້ອຍຄືກັນ ປະມານອາຍຸ 14 15 ປີ ຕີແບບສັ່ງສອນນະ ດ້ວຍຄວາມວ່າເຮົາສັ່ງສອນນະ ແບບບໍ່ຟັງຄວາມຈັ່ງຊີ້ ກໍສັ່ງສອນ ຕີແມ່ນຕີແຮງດອກ. ແມ່ນ. ແຕ່ວ່າດ້ວຍຄວາມວ່າເຮົາເປັນຜູ້ຊາຍແລ້ວໄປຕີຜູ້ຍິງ ມັນຮູ້ສຶກວ່າມັນບໍ່ຢາກຄັກຫັ້ນນະ ແນວນັ້ນ. ທາງແມ່ເດ້ ແມ່ແຈວຊິມາຢູ່ນີ້ ມື້ນັ້ນກໍຖາມແຫຼະ ແຕ່ວ່າບາງເທື່ອວ່າແນວຄິດຈິດໃຈປ່ຽນ ເຮົາກໍຖາມອີກ ກະມາຢູ່ນີ້ແບບມາຢູ່ດົນເລີຍບໍ່ ຫຼືວ່າຍັງຊິກັບໄປເຮັດວຽກຫາເງິນອີກບໍ່? ຍັງຊິໄປຫາເງິນຢູ່. ອໍ ແຕ່ຍັງຢູ່ດົນຢູ່ນີ້. ຍັງຢູ່ດົນເນາະ. ມື້ນັ້ນເມື່ອບ່າວຕູນ ຄລິບກ່ອນບ່າວຕູນບໍ່ໄດ້ຖາມທາງແມ່ແຈວ ມາບ້ານນີ້ ຂໍໂທດຫຼາຍໆເດີ ເງິນຮອດບາດເທົ່າໃດ? 300,000. 300,000 ປາດໂທ້ ເງິນຮອດບາດ 300,000 ສະໄໝຊຸມື້ນີ້ຈ້າງລົດກະເທົ່າໃດ? ຈ້າງລົດດຽວນີ້ ບ່າວຕູນດົນແລ້ວບໍ່ໄດ້ເມືອວຽງ 400,000. 400,000 ບໍ່? ສະໄໝບ່າວຕູນຮຽນຢູ່ວຽງກະເທົ່າໃດ? ລົດຕຽງນອນກະ 200,000 220,000 ບໍ່ ສ່ຳນັ້ນແຫຼະ. ລົດນັ່ງນີ້ກະ 150,000 ສະໄໝບ່າວຕູນນີ້ ແຕ່ວ່າບ່າວຕູນກໍທັນຄືກັນ ຮອດລາຄາ 400,000 ນັ້ນ ພໍດີຊິຈົບແຫຼະ ຊິຈົບ ພໍດີຊ່ວງໂຄວິດ ເງິນເຟີ້ເລີຍ ເງິນລາວເຟີ້ເລີຍຊ່ວງນັ້ນ ພໍດີ 400,000 ຄືກັນ. ໂອ້ຍ ແຕ່ວ່າຫຼາຍແຮງເດ້ ເງິນນີ້ ໂອ້ ແມ່ນນ້ອຍໆເດ້ເງິນ ກະເງິນບ່າວຕູນຫາເອງຕອນນັ້ນ ບ່າວຕູນຫາເອງຢູ່ຫັ້ນ ຈາກລົດເມືອບ້ານ ມາບ້ານ ບໍ່ມີເງິນຕິດໂຕເລີຍ ຮອດເຮືອນ ມີແຕ່ໂຕ ແລ້ວກະໃບປະກາດ ໃບປະກາດທີ່ຮຽນຈົບມາ ແລ້ວກະເຄື່ອງຂອງມາແຕ່ຫັ້ນ ມິດໆໆໆ ນີ້ຝາແຝດເຂົາບໍ່ຢາກຖືກັນເດ້ ຝາແຝດຕີກັນເດ້. ເຮົາເວົ້າມັນບໍ່ຢາກຟັງຄວາມ. ອັນນີ້ຢາກດື້ເນາະ. ແມ່ນ ຜູ້ນີ້ເວົ້າງ່າຍ. ເລື່ອງຂອງທຳມະຊາດ ຝາແຝດ ຜູ້ໜຶ່ງດື້ ຜູ້ໜຶ່ງບໍ່ໄດ້ດື້. ແມ່ນ ຝາແຝດ ເລື່ອງຂອງທຳມະຊາດທີ່ບ່າວຕູນເຄີຍສັງເກດເຫັນມາເນາະ ຜູ້ໜຶ່ງດື້ ຜູ້ໜຶ່ງບໍ່ໄດ້ດື້ເດ້ ຝາແຝດນີ້. ຜູ້ໜຶ່ງຢາກວ່າຢາກສະຫຼາດ ແບບວ່ອງໄວ ໄຫວພິບ ຢາກແບບວ່ອງໄວ ຜູ້ໜຶ່ງແບບຢາກງຽບໆ ນິ່ງໆ ປະມານຄືຜູ້ນີ້ແຫຼະ ນິ່ງໆ ຜູ້ນີ້ຢາກລັອກແລັກນະ ນະ ຜູ້ນີ້ເດ້ ຂີ້ດື້ ກັບພໍ່ຄົນໃດຜູ້ນີ້? ຄົນສາລະວັນ. ຜູ້ນີ້ຄົນສາລະວັນ ຄົນດຽວນີ້. ແມ່ນ. ຊື່ຈັ່ງໃດນະ? ເຕ້ຍ. ເຕ້ຍ ເຄີຍເຫັນໜ້າພໍ່ລະບໍ່? ບໍ່. ບໍ່ເຄີຍເຫັນ ຢາກເຫັນບໍ່? ບໍ່. ບໍ່ຢາກເຫັນ. ໂອ້ ບໍ່ຢາກເຫັນໜ້າພໍ່ ຄັນພໍ່ເຈົ້າເຫັນໃນຄລິບບ່າວຕູນນີ້ ພໍ່ລາວຖິ້ມຕັ້ງແຕ່ຍັງບໍ່ທັນໄດ້ເກີດ. ອໍ ກໍຄືແບບວ່າພໍ່ກັບແມ່ ຊິວ່າພໍ່ຖິ້ມລູກກະ ມັນກະໜ້າລັງກຽດເກີນໄປ ກະຊິວ່າໃຫ້ມັນຖືກ ກະສະແດງວ່າພໍ່ກັບແມ່ແຍກກັນຕອນນະ ລູກຍັງບໍ່ທັນໄດ້ອອກມາ. ແມ່ນ. ແນວນັ້ນ. ກະຊິ ຄັນຊິເວົ້າກໍຄືວ່າແບບ ຄືວ່າເພິ່ນຖິ້ມຫັ້ນແຫຼະ ແນວໂທຫາ ແບບໂທບອກໃຫ້ເພິ່ນມາ ເພິ່ນມາເບິ່ງເວລາແບບຢູ່ໃຜຫຍັງລູກເກີດ ແລ້ວກໍວ່າບໍ່ກ່ຽວ ແລ້ວວ່າຕົວເອງຊິຖິ້ມທັງແມ່ທັງລູກເລີຍ. ອໍ ແນວນັ້ນເນາະ. ແມ່ນ. ແບບຕົວເອງຕັດເລີຍ. ຢ່າລະ ຢ່າ ບໍ່ເວົ້າກໍໄດ້ ຈັກໜ່ອຍ ຜູ້ນີ້ໃຫຍ່ແລ້ວ ຜູ້ນີ້ຊິເຫັນໃນຄລິບແລ້ວ ຜູ້ນີ້ຊິເສຍໃຈ. ລາວເສຍໃຈໄດ໋ ຄັນໄດ້ຍິນຄຳນີ້ໄດ໋. ຂະໜາດພໍ່ແທ້ໆຍັງຖິ້ມ ບໍ່ຢາກໃຫ້ລາວເຫັນ. ເອົາສ່ຳນັ້ນແຫຼະ ເອົາເນາະ. ກະລົບກວນທາງນ້ອງນຸ່ງ ເບິ່ງ ຊິເບິ່ງມີຢູ່ບໍ່ 10 ພັນ ໃຫ້ນ້ອງນຸ່ງຊື້ກິນເຂົ້າໜົມ. ບໍ່ມີເງິນຄືກັນ ບ່າວຕູນ ໝົດກ້ຽງ ຍັງແຕ່ເງິນບາດ. ເງິນບາດນີ້ກະດົນລະ ແຕ່ສະໄໝບ່າວຕູນຍັງເຮັດວຽກຢູ່ໜອງເປັດ ເກັບໄວ້ເດ້ ເກັບໄວ້ແຕ່ສະໄໝຢູ່ຫັ້ນນະ. ແລ້ວກະເງິນບາດບ່າວເຈັບ ເພິ່ນໃຊ້ບໍ່ໄດ້ແລ້ວ ເພາະວ່າມັນ ສີມັນອອກແລ້ວ ສີນະ. ດີລະ ເຫຼືອກິນເຂົ້າປຽກເມື່ອກີ້ນີ້ ກິນເຂົ້າປຽກຢູ່ພຸ້ນ. ເອົາ ໃຫ້ເຈົ້ານົບເດີ ລຸກຂຶ້ນກ່ອນ ລຸກກ່ອນ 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 ລຸກ ລຸກ ລຸກ. ຢ່າລະ ຢ່າລະ ບໍ່ນົບກໍໄດ້. ເອົາ ເອົາເງິນ ນີ້ເງິນ ເອົາ ຊື້ເຂົ້າໜົມກິນເດີ. ເອົາ ຈັບ. ຄືວ່າຄົນແບບ ບໍ່ຄືນະ ຄົນຊິອາຍນະ. ເອົາ ວ່າຂອບໃຈເດີ ຂອບໃຈເດີ. ເອົາ ຫາໄມ້ ໄມ້ເປີບິງ. ເອົາ ຫາໄມ້ ນົບ ນົບເດີ ນົບກ່ອນ ແລ້ວກະຂອບໃຈຫຼາຍໆເດີ. ເອົາ ນົບ ເອົາ ນົບ ຂອບໃຈຫຼາຍໆ ຂອບໃຈ. ໃສ່ນ້ອງໆ ຊື້ກິນເຂົ້າໜົມ ພີ່ນ້ອງເອີຍ. ເອົາ ເອົາໃໝ່ ຍັງເຫຼືອ 2000. ກະມາຢາມອັນນັ້ນຊື່ໆ. ເອົາ ທັງສອງຄົນເລີຍ 20 ພັນກີບ ຊື້ ຊິວ່າຊື້ແປ້ງນົວກໍບໍ່ພໍດອກ ພີ່ນ້ອງເອີຍ 20 ພັນກີບນີ້ ກໍພໍໄດ້ຊື້ຂະໜົມໃຫ້ລູກດອກ. ບ່າວຕູນກໍມາຊື່ໆ ພີ່ນ້ອງເອີຍເນາະ. ຈະໄດ້ 1000 ບໍ່? ເອົາ ໃຫ້ສະເໝີກັນ ເອົາໃຫ້ສະເໝີກັນ 2000 ໃຫ້ເຈົ້າ. ເອົາ 1000 ມານີ້ ເອົາໃຫ້ເຈົ້າ 1000. ໂອເຄ ເຈົ້າກໍໄດ້ 6000 ເຈົ້າກໍຜູ້ໃຫຍ່ແດ່. ເອີຍ ບໍ່ແມ່ນ ຜູ້ນັ້ນໃຫຍ່ ມາ ມາ 1000. ບໍ່ແມ່ນ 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 ຜູ້ນີ້ຜູ້ເປັນອ້າຍ. ໂດຍ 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 ນີ້ 3000 2000 2000 5000 10 ພັນ ເນາະ. ເອົາ ກະບ່າວຕູນກະຊິກັບກ່ອນເດີ. ດຽວມື້ໜ້າກະບ່າວຕູນຊິມາຢາມໃໝ່ເດີ ຍິນບໍ່? ມື້ໜ້າບ່າວຕູນຊິມາຢາມໃໝ່ເນາະ. ໂອເຄ ທຸກຄົນ ສຳລັບຄລິບນີ້ບ່າວຕູນກະຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ. ມີແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີເນາະ. ເຈີກັນໃນຄລິບຕໍ່ໄປ ບາຍບາຍ.